ສະບາຍດີທ່ານຜູ້ຊົມທີ່ເຄົາລົບເນາະ. ສຳລັບຜູ້ທີ່ວ່າເຄີຍນຳໃຊ້ເນາະ ຢາພື້ນເມືອງເນາະ ຫຼືວ່າຢາສະໝຸນໄພຕ່າງໆ ແຕ່ວັນນີ້ເນາະ ຂ້າພະເຈົ້າໃນນາມຜູ້ຜະລິດຢາມະຫັດສະຈັນ ແລະ ຢາຂັບໄລ່ສານພິດເນາະ ຈະຂໍແນະນຳວິທີການນຳໃຊ້ກ່ຽວກັບເລື່ອງຢາຂັບໄລ່ສານພິດເນາະ. ແລະ ບາງທ່ານກະຊິເຄີຍໄດ້ຮູ້ໄດ້ເຫັນເນາະວ່າໜ້າຕາຂອງຊອງຢາເນາະ ຂອງເຮົາເປັນຈັ່ງໃດ ມັນຈະເປັນຈັ່ງຊີ້ເນາະ ຈະເປັນ ເອີ້ນວ່າຢາຂັບໄລ່ສານພິດເນາະ ຫຼືວ່າເລີກສິ່ງເສບຕິດຕ່າງໆເນາະ. ແລະ ຢູ່ໃນຊອງຢາໜຶ່ງນີ້ເນາະ ມັນຊິມີຢູ່ເຈັດຊອງເນາະ ມັນຊິມີຢູ່ເຈັດຊອງນ້ອຍເນາະ ຢູ່ໃນຖົງໜຶ່ງມັນຊິມີເຈັດຊອງນ້ອຍເນາະ. ແລະ ສຳລັບຊຸດໜຶ່ງນີ້ເນາະ ຊຸດໜຶ່ງນີ້ຈະໃຊ້ສຳລັບໃຊ້ໄດ້ຫຼາຍໆຢ່າງເນາະ ພວກທ່ານເນາະ. ແລະ ສຳລັບຫຼັກໆດຽວນີ້ເຮົາຈະມາຂໍແນະນຳສຳລັບຜູ້ທີ່ວ່າມີບັນຫາເລື່ອງຢານີ້ເນາະ ກັບເລື່ອງການໃຊ້ກ່ຽວກັບເລື່ອງສັດມີພິດຕ່າງໆເນາະ. ຫຼັກໆແມ່ນເລື່ອງງູເນາະ ພີ່ນ້ອງເນາະ ງູຕອດ ຕົວຢ່າງງູເຫົ່າເນາະ ເຮົາຈະໃຊ້ຢາຕົວນີ້ເນາະ ໜຶ່ງຫັ້ນປະສົມກັບນ້ຳໝາກນາວ ຫຼືວ່າເຫຼົ້າເນາະ ໃຫ້ກິນ ກິນຫ່າງກັນປະມານ 3 ຊົ່ວໂມງເນາະ ມື້ໜຶ່ງກິນສີ່ເທື່ອ ພີ່ນ້ອງເນາະ. ຫຼັງຈາກນັ້ນເນາະ ພາຍຫຼັງທີ່ກິນແລ້ວ ເຮົາຈະເອົາເນາະ ນ້ຳໝາກນາວເນາະ ກັບຢາຕົວນີ້ນະ ຄົນໆໃສ່ກັນ ແລ້ວທາໃສ່ປາກບາດ ບ່ອນທີ່ວ່າງູກັດຫັ້ນເນາະ ແລະ ຈະບໍ່ໃຫ້ປາກບາດມັນເປື່ອຍເນາະ. ແລະ ນອກຈາກນັ້ນເນາະ ເຮົາຈະໃຊ້ກັບພວກຖືກທີ່ວ່າຢາພິດຕ່າງໆ ຕົວຢ່າງວ່າຜູ້ທີ່ໄດ້ໄປສີດຢາຂ້າຫຍ້າ ຫຼືວ່າຢາຂ້າໜູ ຫາກຖືກຢາເບື່ອຕ່າງໆເນາະ ຫຼືວ່າເບື່ອເຫັດຕ່າງໆເນາະ. ເພາະວ່າຜ່ານມາຂ້າພະເຈົ້າກໍໄດ້ເຫັນຢູ່ໃນເຟສບຸກ ທີ່ວ່າທະຫານຖືກງູກັດເນາະ ງູພິດກັດແລ້ວກໍເສຍຊີວິດ ຫຼືວ່າຄົນຢູ່ໃນຊຳເໜືອເນາະ ເຫັນ 2 ປີລຽນຕິດກັນ ທີ່ວ່າຄົນກິນເຫັດເບື່ອເນາະ. ໃຫ້ໃຊ້ຢາຕົວນີ້ ພີ່ນ້ອງເນາະ ປະສົມກັບນ້ຳໝາກນາວ ຫຼືວ່າເຫຼົ້າໃຫ້ກິນເນາະ. ຫຼືວ່າຜູ້ຍິງທີ່ມີບັນຫາຕົວຢ່າງຢູ່ກຳນະ ພິດກຳເນາະ ເຮົາຈະໃຊ້ກິນຕົວນີ້ ມັນຈະແກ້ພິດຕ່າງໆເນາະ. ແລະ ວັນນີ້ນອກຈາກທີ່ວ່າໃຊ້ກັບພວກ ຄືວ່າແຫຼະ ພວກທີ່ຖືກຢາພິດຢາເບື່ອເນາະ ຫຼືວ່າງູກັດແລ້ວເນາະ ສຳລັບຢາຕົວນີ້ເນາະ ຢາຂັບໄລ່ສານພິດເນາະ ເຮົາຈະໃຊ້ໃນການບຳບັດ ຫຼື ປິ່ນປົວເນາະ ຜູ້ທີ່ຕິດຢາເສບຕິດເນາະ. ຄືຢາເສບຕິດມັນຊິມີພວກເຫຼົ້າ ພວກຢາສູບເນາະ ພວກໂຄເຄນ ພວກຢາຝິ່ນເນາະ ພວກຕິດກາວເນາະ ຫຼືວ່າຫຼັກໆກັນພວກເຂົາເອີ້ນວ່າແມ່ນຢາອຳເຟຕາມິນເນາະ ຫຼືວ່າຢາບ້າຕ່າງໆເນາະ. ບັດນີ້ວິທີການນັ້ນ ນຳໃຊ້ເນາະ ກ່ຽວກັບການປິ່ນປົວເລື່ອງອຳເຟຕາມິນເນາະ ຫຼືວ່າຢາບ້າຫຼັກໆເນາະ ໜຶ່ງ ຢູ່ໃນຊອງໜຶ່ງ ພວກທ່ານເນາະ ຢູ່ໃນຊອງໜຶ່ງເຮົາອາດຈະແບ່ງເປັນສອງເທື່ອເນາະ ແບ່ງເປັນສອງເທື່ອ ໃຫ້ກິນຕອນເຊົ້າຕອນແລງເນາະ ໃຫ້ກິນຕອນເຊົ້າຫຼືຕອນແລງ ແບບວ່າເຮົາອາດຈະໃສ່ໃນຈອກນີ້ເນາະ ໃສ່ນ້ຳກິນ ຫຼືວ່າອາດຈະໃສ່ກາເຟ ຫຼືໃສ່ໂອວັນຕິນກິນກໍໄດ້ເນາະ ຫຼືວ່າໃສ່ເຝີ ໃສ່ໝີ່ ຫຼືວ່າໃສ່ເຂົ້າປຽກຫຍັງກິນເນາະ ແຕ່ວ່າຕ້ອງກິນໃຫ້ໝົດ ພວກທ່ານເນາະ ກິນມື້ໜຶ່ງສອງເທື່ອ. ແລະ ສຳລັບຜູ້ທີ່ວ່າເຮັດວຽກເຮັດການເນາະ ຢາກໃຫ້ແນະນຳ ຢາກໃຫ້ລາພັກເນາະ ຊ່ວງນຳໃຊ້ຢາຕົວນີ້ ເພາະວ່າໜຶ່ງ ຢາຕົວນີ້ຈະໄປໄລ່ເລື່ອງສານພິດຕ່າງໆອອກຈາກຮ່າງກາຍ ຈະເຮັດໃຫ້ເມື່ອຍເນາະ ຢາກໃຫ້ລາພັກເນາະ ເພາະວ່າກິນໄປແລ້ວມັນຈະຮາກຈະຖ່າຍນະ ພວກທ່ານເນາະ ຈະຮາກຈະຖ່າຍ. ສະນັ້ນຢາກໃຫ້ລາພັກວຽກເນາະ ຊ່ວງໃນການປິ່ນປົວເນາະ ເລື່ອງບຳບັດຢາເສບຕິດຕ່າງໆເນາະ. ແລະ ສຳລັບຜູ້ທີ່ວ່າບໍ່ຢາກເຊົາເນາະ ພີ່ນ້ອງເນາະ ຕົວຢ່າງເປັນລູກຫຼານບໍ ຫຼືວ່າເປັນຫົວໜ້າຄອບຄົວ ຫຼືວ່າເມຍຫຍັງຕ່າງໆ ຜູ້ທີ່ບໍ່ຢາກເຊົາເນາະ ເຮົາຕ້ອງສະຫຼາດເນາະ ພີ່ນ້ອງເນາະ ຂໍໂທດຫຼາຍໆ ຕ້ອງສະຫຼາດກວ່າເຂົາເຈົ້າ. ໜຶ່ງ ເຮົາຈະລັກໃສ່ໂອວັນຕິນເນາະ ລັກໃສ່ກາເຟເນາະ ຫຼືວ່າໃສ່ອັນເຝີໃສ່ໝີ່ຕ່າງໆ ລັກໃຫ້ເຂົາກິນ ແລະ ບໍ່ຕ້ອງບອກເຂົາເຈົ້າອີກເນາະ ບໍ່ຕ້ອງບອກເຂົາເຈົ້າອີກວ່າເຮົາໃຫ້ກິນຢາເນາະ ຈົນເຂົາເຈົ້າເຊົາແລ້ວກໍແລ້ວເນາະ ບໍ່ບອກ ບໍ່ບອກເນາະ. ອັນນັ້ນເພາະວ່າບາງຄົນທີ່ວ່າເຊົາໄປແລ້ວ ຕົວຢ່າງວ່າໝູ່ຄູ່ຢາກໃຫ້ກິນ ເຂົາເຈົ້າຈະລັກໃສ່ອາຫານ ຫຼືໃສ່ເຄື່ອງດື່ມ ຈະຕິດອີກເນາະ. ອັນນັ້ນເປັນເຄັດລັບເນາະ ໃນການນຳໃຊ້ຢາຕົວນີ້ ຫ້າມບອກເນາະ ຫ້າມບອກເຂົາເຈົ້ານະ ພີ່ນ້ອງເນາະ. ອັນນັ້ນແຫຼະ ແລະ ຄືວ່າລະຢາຕົວນີ້ກໍນັບມື້ນັບຫາຍາກຂຶ້ນເນາະ. ເມື່ອກ່ອນເຮົາຈະຂາຍແບບລາຄາເປັນທຳມະດາ ດຽວນີ້ຫັ້ນ ຢູ່ໃນຊອງໜຶ່ງເນາະ ຕົວຢ່າງວ່າຊອງໜຶ່ງຈະໃຊ້ກັບຜູ້ທີ່ຕິດ 5 ປີລົງມາເນາະ ເຮົາຈະຢູ່ໃນຊຸດໜຶ່ງຈະ 250,000 ກີບເນາະ. ຕົວຢ່າງວ່າ 5 ປີຫາ 10 ປີເນາະ ຈະເປັນ 500,000 ເນາະ. ແລະ ບັດນີ້ 6 ປີຂຶ້ນໄປເນາະ 50 ປາຍປີຈະ 150,000 ຫຼືວ່າເນາະ ຈົນຮອດພຸ້ນແຫຼະ ເກືອບຮອດ 20 ປີເນາະ ຈະເປັນແບບເປັນລ້ານໜຶ່ງເນາະ. ອັນນີ້ຈະເປັນວ່າຊຸດໜຶ່ງນີ້ຈະເນາະ ອາທິດໜຶ່ງເນາະ. ຕົວຢ່າງວ່າຮອດ 20 ປີ ມັນຈະໃຊ້ຢູ່ສີ່ຊຸດເນາະ ຈະຮອດລ້ານໜຶ່ງເນາະ. ຄືວ່າ 5 ປີລົງມາເນາະ 250,000 ເນາະ ເຮົາຈະຂາຍແນວນັ້ນ. ແຕ່ບັດນີ້ 10 ປີເນາະ ຈະ 500,000 ເນາະ, 15 ປີກະພຸ້ນລະ 750,000 ເນາະ, ແລ້ວກະບັດນີ້ 20 ປີຈະເປັນລ້ານໜຶ່ງ. ເພາະຢາໂຕນີ້ຄືຂ້າພະເຈົ້າໄປຫາຢູ່ນີ້ຫ້າຫົກແຂວງເນາະ ຖືວ່າບໍ່ມີ ຫາຍາກທີ່ສຸດ ໃຊ້ເວລາ 10 ກວ່າວັນ ແລ້ວກະຍັງຫາບໍ່ໄດ້ເນາະ. ແລ້ວກະສະນັ້ນ ໂຕລະຢາໂຕນີ້ມັນກະເປັນນຳໃຊ້ໄດ້ຫຼາຍໆຢ່າງເນາະ ພີ່ນ້ອງເນາະ. ແລ້ວກະມີຫຍັງພົວພັນກະໃຫ້ຕິດຕໍ່ເບີທາງ 020 998 22424 ເນາະ. ແລ້ວກໍຂໍຂອບໃຈ.